ເອົາ ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍຊິມາອັບເດດພີ່ນ້ອງ ຄລິບວິດີໂອອີກ ມາຣີວິວພາບບັນຍາກາດເກັບໝາກກາເຟຢູ່ສວນເຮົາເນາະ. ອັນນີ້ກໍຊິເປັນມື້ສຸດທ້າຍເດີພີ່ນ້ອງເດີ, ເປັນມື້ສຸດທ້າຍເກັບກາເຟຢູ່ສວນເຮົາ ເພາະວ່າມັນແລ້ວລະ. ພໍດີແລ້ວໃສ່ປີໃໝ່ສາກົນພີ່ນ້ອງ, ພໍດີຄ່ຳຄູນເລີຍ. ມື້ອື່ນນີ້ກໍເປັນວັນທີ 1 ເນາະ, ວັນທີ 1 ວັນທີ 1 ກໍພໍດີທີມງານເຮົາວ່າໃຫ້ສະຫຼອງເພິ່ນວ່າ ກໍຊິສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ ເພາະວ່າເພິ່ນກໍຊິໄດ້ກັບອັດຕະປືແລ້ວພີ່ນ້ອງເອີຍ. ຊິໄດ້ກັບເມືອບ້ານເມືອເມືອງ ແລ້ວຊິບໍ່ໄດ້ຍິນສຽງໄຫ້ແລ້ວບາດນີ້. ຄູ່ມື້ກໍແງວ ແງວ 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 ແອກ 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 ຢູ່. ມື້ນີ້ຊິບໍ່ໄດ້ຍິນລະ ຫຼານນ້ອຍນີ້ຊິກັບລະ ພຸ້ນລະ ເມືອທາງອັດຕະປືເຮົາພຸ້ນລະ. ຊິເກັບພາບບັນຍາກາດບາດນີ້.